Hello ໂອເຄຄັບທຸກຄົນ ກໍເນື່ອງຈາກວ່າໃນ EP ທີ 1 ເນາະ ຂ້ອຍແມ່ນໄປທ່ຽວຢູ່ແຂວງອັດຕະປືຮຽບຮ້ອຍ ແລ້ວກໍມັນຈະມີແຂວງຕໍ່ໄປເນາະ. ດັ່ງນັ້ນເນາະ ໃນ episode ທີ 2 ຕົວນີ້ເນາະ ຂ້ອຍແມ່ນຈະມາທ່ຽວ ແຕ່ຈະເບິ່ງວ່າໃນແຂວງຕົວໃດເນາະ ເພາະວ່າຂ້ອຍແມ່ນບໍ່ໄດ້ຈັດລຽນເປັນລະດັບເນາະ ແຕ່ວ່າຂ້ອຍຈະເວົ້າຄ່ອຍໆກໍໄດ້ ເພາະວ່າຂ້ອຍມີໄມຕິດຢູ່ທາງຂ້າງນີ້. ດຽວມາເບິ່ງວ່າໃນ EP 2 ນີ້ຈະມາທ່ຽວໃນແຂວງຫຍັງ. ນີ້ເນາະ ແມ່ນຮູບພາບທີ່ຂ້ອຍແມ່ນໄດ້ທ່ຽວຢູ່ທີ່ແຂວງອັດຕະປືໃນ episode ທີ 1 ເນາະ ແລ້ວກໍ episode ທີ 1 episode ທີ 2 ນີ້ຂ້ອຍແມ່ນຈະທ່ຽວຕໍ່ຈາກແຂວງອັດຕະປື ກໍຄືຂ້ອຍຈື່ບໍ່ໄດ້ ອັດຕະປື ເຊກອງ ປາກຊ່ອງ ປາກເຊ ເພາະສະນັ້ນເຮົາໄປທີ່ແຂວງເຊກອງທຸກຄົນ ເຮົາໄປທີ່ແຂວງເຊກອງ ດຽວພິມຊື່ກ່ອນ ເຮົາຕ້ອງຮູ້ area ໃນແຂວງເຊກອງເນາະ. ເຊກອງ ໂອເຄ ກໍປະມານນີ້ທຸກຄົນ. ນີ້ແມ່ນເຊກອງ ແຂວງເຊກອງເນາະ ທີ່ຂ້ອຍແມ່ນຈະມາທ່ຽວໃນມື້ນີ້ ແຕ່ຂ້ອຍຄ່ອນຂ້າງທີ່ຈະເຫັນເນາະ ຈຸດທີ່ເຮົາຈະໄປທ່ຽວຫຼາຍຈຸດທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກໍຫຼາຍຈຸດເນາະ. ດຽວມາເບິ່ງວ່າໃນ episode ທີ 2 ນີ້ ຂ້ອຍແມ່ນຈະມາທ່ຽວ ແລ້ວກໍມາພົບສະຖານທີ່ແບບໃດ ແລ້ວກໍມັນຈະຊັດເຈນສ່ຳໃດສຳລັບ Google Map. ແຕ່ກ່ອນຈະມາເບິ່ງເນາະ ຝາກທຸກຄົນເນາະ ຊ່ວຍກົດຕິດຕາມຊ່ອງ Challenge T ໃຫ້ສາມາດທີ່ຈະເປີດສ້າງລາຍໄດ້ ແລ້ວກໍຢ່າລືມທີ່ມາກັດທຶກໆໆ ໄລກັບຊ່ອງ Challenge T. ໂອເຄທຸກຄົນ ນັ້ນເຮົາມາຕິດຕາມຊົມໄປພ້ອມກັນເລີຍກັບແຂວງເຊກອງ. ໂອເຄ ນີ້ເປັນແຂວງເຊກອງ ນີ້ເປັນດາກຈຶງ ນີ້ເປັນດາກຈຶງເນາະ. ໄດ້ຍິນຂ່າວວ່າດາກຈຶງເນາະ ເຂົາມີສະຖານທີ່ທ່ອງທ່ຽວໃໝ່ ນັ້ນກໍຄືກັງຫັນລົມ. ເຮີ້ຍ ອັນນີ້ເປັນດາກແມນ ດາກແມນ ດາກແມນມັນຫຍັງວະ? ອັນນີ້ເປັນພາບປີ 2017 ເນາະ ດາກແມນ ກໍປະມານນີ້. ເປັນຫຍັງວະດາກແມນ? ເອົ້າ ແປກຫຼາຍ. ເຮີ້ຍ ເຂົ້າໃນຫ້ອງ ຂ້ອຍຈະມາເຂົ້າໃນຫ້ອງ ຂ້ອຍແມ່ນຈະມາເຂົ້າໃນຫ້ອງ ຕອນນີ້ເນາະ ເຂົາແມ່ນກຳລັງເປີດຫ້ອງບາ ດຽວມາເຂົ້າ ມີແຕ່ວ່າມາເບິ່ງວ່າມັນຈະມີອີ່ຫຍັງຢູ່ໃນຫ້ອງອັນນີ້. ກໍຮູບພາບນີ້ກໍປະມານນີ້ທຸກຄົນ ກໍມີຫ້ອງ ແລ້ວກໍມີຕົວພາສາອັງກິດ ກໍຂຽນ ສະຫວຽດ ດຶງຫວັງ ຫົງເບັນກາເດັນເຮົານາເຕັງ ຈັກອ່ານຈັ່ງໃດເນາະ ບໍ່ຮູ້. ໂອເຄ ພາບທີສອງ ກໍພາບທີສອງຮຽບຮ້ອຍແລ້ວ ກໍ ເອົ້າ ຢ່າໄປໃສວະ? ດາກມືດ ນີ້ຮຽບຮ້ອຍແລ້ວ ກໍໄປຢູ່ທີ່ຕົວນີ້. ອັນນີ້ເປັນປ່າທຸກຄົນ ເປັນປ່າຫຍັງວະ? ເຮີ້ຍ ເອີວະ ເຮີ້ຍ ເສົາໄຟຟ້າ ມັນມີເສົາໄຟຟ້າທຸກຄົນ ບ່ອນນີ້. ດຽວມາອ່ານຢູ່ທີ່ປ້າຍຕົວນີ້ເປັນປ້າຍຫຍັງ? ສຳລັບປ້າຍຕົວນີ້ເນາະ ເຂົາຂຽນບໍ່ແຈ້ງວະ ພື້ນທີ່ຟື້ນຟູປັບປຸງບໍລິມາດ ຄຸ້ມປ່າໄມ້ ປະມານນັ້ນ. ຈິງໆ ຂ້ອຍອ່ານບໍ່ຊັດເຈນເນາະ ເພາະວ່າຄ່ອນຂ້າງທີ່ຈະມົ້ວ. Google Map ເຊີໄພຣສ໌ຂ້ອຍອີກແລ້ວທຸກຄົນ. ເຊກອງ ເຮີ້ຍ ເຫັນໜ້າຄົນອີກ. ອູ້ ວ້າວ ວ້າວ ເຫັນໜ້າຄົນອີກທຸກຄົນ. ໂອ້ ກໍສະບາຍດີເນາະ ສະບາຍດີ ສະບາຍດີ. ໂອ້ຍເດ້ ກໍບໍ່ຊັດເຈນເລີຍທຸກຄົນ. ເບິ່ງນີ້ ໂອ້ ຂໍໂທດນະ ບໍ່ແມ່ນຂ້ອຍເຮັດເນາະ ເປັນ Google Map ເຮັດເນາະ ຂ້ອຍກໍຕ້ອງເອົາຕາມ Google Map ເນາະ. ກໍມີທາງປະມານນີ້ທຸກຄົນ ມີພູ ແລ້ວກໍມີທາງສີຂາວໆເນາະ. ແຕ່ຮູບພາບນີ້ທຸກຄົນ ເປັນຮູບພາບມີນາຄົມປີ 2023 2023 ກໍມີປ່າໄມ້ເນາະ ກໍມີໄມ້ ໂອ້ ໄມ້ກໍງາມເວີຍ. ໜ້າຈະໄປເຮັດຄອນເທັນ ໄປຜະຈົນໄພຢູ່ທີ່ນີ້ທຸກຄົນ ໜ້າຈະມ່ວນ. ໂອເຄ ພາບຕົວນີ້ next ເອົາພາບຕົວນີ້ທຸກຄົນ ເບິ່ງວັນນີ້ວ່າມັນຈະມີອີ່ສັງອີກ. ໂອ້ ເຮືອນ ມີເຮືອນ ມີລົດ ມີລົດຕະເວນ. ບ່ອນມຸມນີ້ຂ້ອຍຄິດວ່າມັນໜ້າຈະເປັນມຸມ ເບິ່ງກ່ອນ ຄົນໄປທາງນີ້ ເບິ່ງຄົນກ່ອນ ສັງເກດເບິ່ງ. ເຮີ້ຍ ມັນໂຄດຊັດເຈນເລີຍທຸກຄົນ. ໂອ້ ວ້າວ. Google Map ໃຫ້ຂ້ອຍແບບເຊີໄພຣສ໌ອີກແລ້ວທຸກຄົນ ໂຄດຊັດເຈນອີກເລີຍ. ມັນບໍ່ໄດ້ເບລີ. ຂ້ອຍຄິດວ່າມຸມນີ້ໜ້າຈະເປັນມຸມຕາເວັນຂຶ້ນຊະ ຕາເວັນຂຶ້ນ ຕາເວັນຂຶ້ນ. ຂ້ອຍບໍ່ຮູ້ວ່າເສັ້ນທາງຕົວນີ້ເນາະ ຜູ້ໃດເຄີຍໄປເນາະ ກໍຢ່າລືມທີ່ຈະຄອມເມັນມາວ່ານີ້ເປັນມຸມ ຮູບພາບນີ້ເປັນພາບຕາເວັນຂຶ້ນ ຕາມທີ່ຂ້ອຍຄິດແມ່ນບໍ່? ໂອເຄ ນັ້ນໄປພາບຕໍ່ໄປ ກໍໜຶ່ງ ສອງ ສາມ ສາມບ່ອນທີ່ເຮົາໄປຮຽບຮ້ອຍເນາະ. ນີ້ດາກແມນ ດາກແມນ ດາກແມນ ໃສ່ຕົວດຳບໍ່? ບໍ່ແມ່ນເນາະ. ດຽວເອົາມາພາບຕົວນີ້ກ່ອນທຸກຄົນ. ພາບຕົວນີ້ເປັນແບບໃດ? ນາ ໄຮ່ ເປັນທົ່ງເຂົ້າ ທົ່ງເຂົ້າ. ໂອ້ ໄປລັກກິນກາເຟ ລັກກິນ ກໍປະມານນີ້ ຕົວນີ້ເນາະ ກໍມີປາ ແຕ່ມັນກໍງາມທຸກຄົນ. ນີ້ກໍ ດຽວມາເບິ່ງໝາກໄມ້ມີບໍ່? ບໍ່ມີ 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 ບໍ່ມີ. ອົດ ອົດ ອົດເລີຍ ອົດເລີຍ. ພາບຕໍ່ໄປ ພາບຕົວນີ້ ຂ້ອຍຄິດວ່າຕົວນີ້ມັນໜ້າຈະຄຽງຄູ່ກັນເນາະ. ດຽວກໍເບິ່ງອີກຮອບໜຶ່ງ. ເອີຍ ເປັນສວນນະ ເປັນສວນ. ນັ້ນເອົາພາບຕໍ່ໄປ ເອົາພາບຕົວນີ້ເນາະ. ອັນນີ້ກໍເປັນສວນອີກແລ້ວທຸກຄົນ. ອັນນີ້ໜ້າຈະເປັນນານະ ນາ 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 ໜ້າຈະເປັນນາ. ໂອເຄ ຄິດວ່າບ່ອນນີ້ກໍໜ້າຈະຄືກັນ. ຕົວນີ້ນະເປັນວິວໄຮກິ້ງ natural view ຄືໄດ້ໄໝ? ໜ້າຈະແມ່ນວິວໄຮກິ້ງ. ໂອ້ ບ່ອນນີ້ໂຄດໂລ່ງເລີຍທຸກຄົນ ເບິ່ງນີ້ ໂລ່ງເລີຍ ໂລ່ງ. ໂອ້ ວ້າວ ໂຄດງາມ ພູນີ້. ໂອ້ ຂີ່ລົດໄດ້. ໂອ້ ວ້າວ ໂຄດງາມເລີຍ. ເຮີ້ຍ ມີລົດ ມີກະແຈອີກ. ດຽວເຮົາມາສະຕາດຈາກລົດ ຫັນກະແຈ ກໍຢູ່ນີ້ກໍ ໂອ້ ໂຄດງາມເລີຍ. ຂ້ອຍຮູ້ສຶກວ່າຂ້ອຍຢາກໄປເຮັດຄອນເທັນຢູ່ບ່ອນນີ້ວ່າ ຂ້ອຍຢາກມາເຮັດຄອນເທັນຢູ່ບ່ອນນີ້ວ່າ. ກໍທັກທາຍສະບາຍດີເນາະ ຄົນທີ່ເຮັດຢູທູບທາງອັດຕະປືເນາະ ກໍຢ່າລືມທີ່ຈະມາຄອມເມັນ ແລ້ວກະແຊເສັ້ນທາງການຕິດຕໍ່ເນາະ ດຽວຈະມາຕິດຕໍ່ ແລ້ວກະຈະໄປເຮັດວິດີໂອຢູ່ພຸ້ນ ເຮົາມາເຮັດວິດີໂອຮ່ວມກັນ. ໂຄດງາມເລີຍວ່າ. ບ່ອນນີ້ ໄປບ່ອນນີ້ອີກ. ບ່ອນນີ້ເປັນວິວ. ອູ້ ອັນນີ້ໜ້າຈະແມ່ນຄົນເກົ່າວ່າ ລົດກໍລົດເກົ່າວ່າ. ອູ້ ຂ້ອຍແມ່ນຢາກໄປທຸກຄົນ ຂ້ອຍຢາກໄປບ່ອນນີ້ວ່າ ໂຄດງາມ. ໂອ້ ດາກຈຶງ ອັນນີ້ດຽວຈະເຂົ້າໃນເມືອງດາກຈຶງກ່ອນ. ດາກຈຶງເນາະ ອັນນີ້ຈະເປັນນ້ຳ ນ້ຳຫຍັງວະ ຂຽນບອກ ຂ້ອຍອ່ານບໍ່ອອກ ສຸພາພອນເກສເຮົາ. ໂອ້ ອັນນີ້ເປັນເຮືອນພັກສຸພາພອນ. ອັນນີ້ເປັນ ໂອ້ ມັນເປັນນ້ຳ ມັນເປັນອີ່ສັງວະ? ໂອ້ ວ້າວ ໜ້າຈະເປັນນ້ຳ. ໂອ້ ເອົ້າ ເຮີ້ຍ ມັນແປກເດ້ທຸກຄົນ ມັນແປກເດ້ ເນື່ອງຈາກວ່າລົດຕົວນີ້ເນາະ ສອງຮູບພາບໄດ້ເດ້. ເຮີ້ຍ ມັນເລີ່ມແປກເດ້ ນີ້ທຸກຄົນ. ຈື່ແມ່ນເດ້ທຸກຄົນ ຢູ່ທາງໃນກະຕາມັນຈະມີເຄື່ອງອີ່ຫຍັງຈັກຢ່າງໜຶ່ງຫັ້ນແຫຼະ ຂ້ອຍຄິດວ່າໜ້າຈະເປັນສາຍໄຟ ແລ້ວກະມີທາງໜ້າ ຢາມາຮາ ຢາມາຮາ ຢາມາ ຢາມາ ແລ້ວກະບ່ອນນີ້ເນາະ ເບິ່ງເສື້ອບ່ອນນີ້ມັນຈະບໍ່ມີເລີຍ ລົດຕົວນີ້. ແລ້ວຕົວນີ້ມັນຈະມີ ເບຣກຕົວນີ້ມັນຈະເປັນສີຂາວ ມາຕິດຕາມເບິ່ງໃນພາບຕໍ່ໄປ. ເອົາ ຢ່າເຮົາໄປດາກຈຶງ ໂອ້ຍ ເລີ່ມງົງແລ້ວ ພື້ນທີ່ດາກຈຶງເນາະ. ດ ລ້ວຈຶ່ງບ່ອນນີ້ ດຽວມາເບິ່ງພາບຕົວນີ້ອີກ. ດຽວມາເບິ່ງລົດຂອງຍາຍນີ້. ຢ່າ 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 ໃສ່ລົດ ນີ້ບໍ່ລົດ. ໂອ້ ໂຊກດີທຸກຄົນ ຄິດວ່າຄືຂອງຍາຍນີ້ສອງພາບ ສາມພາບ ຂ້ອຍຮູ້ສຶກວ່າມັນແປກໆ. ອັນນີ້ເປັນພາບປີ 2020 ເນາະ. ໂອ້ ງາມເລີຍ ດາກຈຶງນີ້ງາມ. ດິນນີ້ພຽງດີທຸກຄົນ. ກໍປະມານນີ້ ພາບຕົວນີ້. ແລ້ວກໍມາເບິ່ງພາບຕໍ່ໄປ ຕົວນີ້ຍັງບໍ່ທັນໄດ້ໄປເນາະ ໄປວັນນີ້ເລີຍທຸກຄົນ. ລົບພາບເກົ່າ ຕົວນີ້ເນາະ. ໂອ້ ດຽວມາເບິ່ງຕົວນີ້ ຂ້ອຍຮູ້ສຶກວ່າ ແໝ ນີ້ ຄົນຈອດລົດ ໂອ້ໂຫ ກາງທາງເລີຍ ປ້າ. ທີ່ຈິງຂ້ອຍລືມບອກທຸກຄົນເນາະ ທຸກໆພາບທີ່ຂ້ອຍເບິ່ງເນາະ ຄົນທີ່ມີສ່ວນສຳຄັນທີ່ເຮັດໃຫ້ເຮົາເຫັນວິວ ຫຼາຍໆວິວ ນັ້ນຄືພວກເຂົາໃນວັນນີ້ ທີ່ເຂົາໄດ້ຖ່າຍແລະກໍອັບໂຫຼດ ໜ້າຈະເປັນການອັບໂຫຼດທາງອິນເຕີເນັດໄດ້ແລ້ວ ເວລາທີ່ ເພາະວ່າ Google ມັນຈະເຊື່ອມ ເພາະວ່າ Google Map ມັນຈະເຊື່ອມກັບແອັບ ຫຼາຍໆແອັບ ຢ່າງເຊັ່ນ YouTube ມັນກໍໜ້າຈະເຊື່ອມຄືກັນເດ້ YouTube ແລ້ວກໍ Facebook ມັນໜ້າຈະເຊື່ອມເຂົ້າກັນ ເພາະວ່າ ຈິງໆ ຂ້ອຍບໍ່ໄດ້ຫາຂໍ້ມູນຕົວນີ້ຫຼາຍເນາະ ແຕ່ວ່າເຂົາເຈົ້ານີ້ເປັນສ່ວນສຳຄັນທີ່ຈະເຮັດໃຫ້ເຮົາສາມາດທີ່ຈະເຫັນວິວຫຼາຍໆວິວ ແລ້ວກໍມັນຈະມີລົດຄັນໜຶ່ງເນາະ ທີ່ເຮົາເຫັນເນາະ ເຂົາຈະມີການຕິດ GPS ແລະ ຂີ່ລົດໄປທົ່ວ ເຮັດໃຫ້ເຮົາເຫັນມຸມວິວ Street View ທີ່ເປັນກວ້າງ ແລະ ເຮົາສາມາດທີ່ຈະໄປສຳຫຼວດ ຫຼືວ່າໄປທ່ອງທ່ຽວ ໄປຜະຈົນໄພໂດຍໃຊ້ມຸມ Street View ແບບນີ້ໄດ້ ກໍເຂົາເປັນສ່ວນໜຶ່ງເນາະ ຂອບໃຈເຂົາ. ເອົາບ່ອນນີ້ອີກ ນີ້ກໍບ່ອນທາງອີກທຸກຄົນ. ອັນນີ້ພາບເກົ່າ ໄປບ່ອນນີ້ລຽບຮ້ອຍແລ້ວ ກໍໜ້າຈະ ດຽວເຮົາມາເບິ່ງເດີ່ນແຄມຂອງກ່ອນ. ອັນນີ້ເປັນເດີ່ນແຄມຂອງ ວ່າມັນຈະເປັນແນວໃດ. ເອົ້າ ຂີ່ລົດລົງໄດ້ບໍ່? ເຮີ້ຍ ພາບຕົວນີ້ມັນແປກທຸກຄົນ. ເຮີ້ຍ ໂອ້ ເຫັນເກີບ ເກີບລຸ້ນຫຍັງວະ ເບີຫຍັງວະ? ໂອ້ ຊັດເຈນວະ. ເຮີ້ຍ ໂອ້ ມີກາຕົວນີ້ ໂລໂກ້ແບບນີ້ທຸກຄົນ ເກີບ ໂອ້ ຊັດເຈນເລີຍວະ. ນີ້ມີໂຕະ ໂຕະ ໂອ້ ມັນໝາກແຕງໂມ. ກໍປະມານນີ້ເນາະ ພາບຕົວນີ້ກໍມີໂຕະ ແລ້ວກະບ່ອນນີ້ມັນລົງໄດ້ບໍ່? ມັນຊັດເຈນທຸກຄົນ ມັນຄ້າຍໆຄືວ່າລົງໄດ້. ພາບຕໍ່ໄປ ທ່ຽວອັນນີ້ລຽບຮ້ອຍເນາະ ແລ້ວກະໄປບ່ອນໃດອີກ? ບ່ອນນີ້ ອັນນີ້ໜ້າຈະເປັນພູ ໂລ່ງ ໂຄດໂລ່ງເລີຍ. ອັນນີ້ໜ້າຈະເປັນກ່ຽວກັບໂຄງການ ຫຼືວ່າໜ້າຈະເປັນຈຸດສູນກາງ. ມີປ້າຍລັດຖະບານ. ໂອ້ ໂຄດຊັດເຈນເລີຍທຸກຄົນ ນີ້ໂຄດຊັດເຈນເລີຍ. ໂອ້ Google Map ສະບາຍຂ້ອຍທຸກຄົນນີ້. ໂອ້ ເກີບ ເປັນຄູ ເປັນຄູ ເກີບນີ້. ສະບາຍດີ ສະບາຍດີ. ອັນນີ້ໜ້າຈະເປັນຫ້ອງການເນາະ ຫ້ອງການ ຂ້ອຍບໍ່ວ່າຫ້ອງການຫຍັງ. ຕໍ່ໄປກໍປະມານນີ້. ຮູ້ສຶກວ່າເມື່ອຍໄປດາກຈຶງແລ້ວ ດຽວຈະມາໄປແຂວງອື່ນອີກ ໄປເມືອງອື່ນອີກ ເຊກອງ ດາກຈຶງເນາະ ແລ້ວຈະໄປນີ້. ອັນນີ້ແມ່ນຫຍັງວະ? ໂອ້ ທາງ ໂອ້ ເຮີ້ຍ ເບິ່ງທາງນີ້ທຸກຄົນ ນີ້ ຄວາມໂຄ້ງ. ໂອ້ ກັບຄືນ ໂອ້ ມັນໂຄດໂຫດເລີຍທຸກຄົນ. ເຮີ້ຍ ເບິ່ງທາງນີ້ ໄປນີ້ ຍັງໜ້ອຍໜຶ່ງທຸກຄົນ ບ່ອນນີ້ທຸກຄົນ ເຮັດຂົວນີ້ໄດ້ເລີຍ ແຕ່ກັບຄືນ ຊີດ ຊີດ ໂອ້ ແລ້ວກໍຊີດ ນີ້ທຸກຄົນ ໂອ້ ໂອ້ ວ້າວ ໜ້າລອງວ່ະ ໂອ້ ວ້າວ. ກໍບໍ່ວ່າຜູ້ໃດເຄີຍໄປເນາະ ທີ່ໄດ້ເບິ່ງວິດີໂອນີ້ ແລ້ວກໍເຄີຍໄປ ຢ່າລືມຄອມເມັນວ່າມັນໜ້າຈະງາມແບບສຸດໆເລີຍທຸກຄົນ ເພາະວ່າມັນໂຄ້ງນີ້. ໂອ້ ນ້ຳມັນ. ໂອ້ ທາງນີ້ ໂອ້ ວ້າວ. ແຕ່ວ່າຂ້ອຍເຄີຍເຫັນໃນໂທລະສັບເດ້ ທາງຕົວນີ້. ຄືບາງຢ່າງນີ້ເນາະ ມີຈຸດໜຶ່ງເນາະ ດຽວມາເບິ່ງຈຸດຕົວນີ້ເປັນແນວໃດ. ວິວໜ້າຈະງາມ. ອັນນີ້ເຂົາເບລີ ປົກກະຕິເນາະ Google Map ສ່ວນຫຼາຍເນາະ ເຂົາຈະເບລີໃຫ້ແບບນີ້. ແຕ່ວ່າເນາະ ຂ້ອຍແມ່ນໂຊກດີທຸກຄົນ ຂ້ອຍແມ່ນໄດ້ມີເພື່ອນຫຼາຍໆຄົນ ເນື່ອງຈາກວ່າ Google ແມ່ນເນາະ ເປີດໂອກາດໃຫ້ຂ້ອຍໄດ້ມີມິດຕະພາບ. ພາບຕົວນີ້ກໍ ອັນນີ້ເປັນທາງ ແຕ່ວ່າຮູບພາບຕົວນີ້ປີ 2020 ທຸກຄົນ. ໂອ້ ນີ້ທາງຕົວທີ່ເຮົາສັງເກດເຫັນບາງຢ່າງນີ້. ໂອ້ ເຮີ້ຍ ອັນນີ້ເປັນຊັ້ນໆ ເຮັດສະໜາມກິລາໄດ້ເລີຍ. ກໍປະມານນີ້ ພາບຕົວນີ້.